ໃນເມື່ອກ່ອນນັ້ນບໍ່ມີຫ້ອງນ້ຳ ຈະໄປຖ່າຍຕາມປ່າ ຢ່າງສະຊາຍ ຫຼື ແຄມຫ້ວຍນ້ຳ ເພື່ອຝົນຕົກມັນຈະເຊາະເຈື່ອນ ຫຼື ລົງໃນແມ່ນ້ຳ ຫຼື ຄົນເຮົາຕັກມາກິນ. ສຳລັບໝູ່ບ້ານທີ່ຍາກຈົນໃນເຂດຊົນນະບົດຂອງຊາວເອເຊຍຕາເວັນອອກສຽງໃຕ້ ສ່ວນໃຫຍ່ເລື່ອງນ້ຳສ້າງນ້ຳກັອກແມ່ນເປັນຂອງສ່ວນຮວມທີ່ໃຊ້ໝົດໝູ່ບ້ານ, ເຊັ່ນດຽວກັບເລື່ອງສຸຂະອະນາໄມ ໝົດໝູ່ບ້ານໃຊ້ຮ່ວມກັນ. ຫ້ອງນ້ຳກໍແມ່ນຢູ່ໃນປ່າ, ຢູ່ນ້ຳຫ້ວຍ, ນ້ຳຮ່ອງ, ຄົນທັງໝູ່ບ້ານກໍໃຊ້ຮ່ວມກັນ. ໃນ ສປປ ລາວ, ອົງການຢູນິເຊັບຄາດຄະເນວ່າ ມີເກືອບເຖິງເຄິ່ງໜຶ່ງຂອງປະຊາກອນບໍ່ມີຫ້ອງນ້ຳໃຊ້, ມີແຕ່ພາກັນອອກໄປຖ່າຍເທຢູ່ກາງແຈ້ງເລີຍ. ການຖ່າຍສະຊາຍມັນມີຜົນຕໍ່ຄົນເຮົາ ຍ້ອນວ່າມັນຈະພາໃຫ້ຄົນເຮົາເປັນພະຍາດຖອກທ້ອງ. ຖ່າຍສະຊາຍເວລາຝົນຕົກມັນຈະເຊາະລົງມາແມ່ນ້ຳ, ຄົນໄປຕັກນ້ຳມາກິນຈະເປັນພະຍາດ. ປະຊາຊົນລາວຢູ່ໃນລະດັບຕ່ຳທີ່ສຸດ ທີ່ຈະມີຊ່ອງທາງເຂົ້າຫາແຫຼ່ງນ້ຳດື່ມທີ່ສະອາດ ແລະ ປອດໄພໃນທົ່ວຂົງເຂດລຸ່ມແມ່ນ້ຳຂອງ. ອີງຕາມທະນາຄານໂລກ, 51% ຂອງປະຊາຊົນລາວ ກ່ຽວກັບເລື່ອງສຸຂະອະນາໄມ, ສຸຂາພິບານນັ້ນ ແມ່ນມີໜ້ອຍທີ່ສຸດ, ຈຶ່ງເຮັດໃຫ້ເກີດແມ່ພະຍາດເຖິງ 3 ລ້ານຊະນິດ ແລະ ເຮັດໃຫ້ມີການຕາຍກ່ອນກຳນົດເຖິງ 6000 ຄົນໃນແຕ່ລະປີ. ພວກເຮົາເດີນທາງຮ່ວມກັບອົງການບໍ່ສັງກັດລັດຖະບານ ເລາະຂຶ້ນໄປຕາມລຳແມ່ນ້ຳຂອງປະມານ 20 ກິໂລແມັດ ພາກເໜືອຫຼວງພະບາງ ເພື່ອໄປຢ້ຽມຢາມໂຮງຮຽນທີ່ຫາກໍ່ສ້າງຫ້ອງນ້ຳແລ້ວໃໝ່ ໆ. ເວລາຂ້ອຍມາຮອດປະເທດລາວໃໝ່ໆ, ພວກເຮົາໄປຢ້ຽມຢາມໂຮງຮຽນຊົນນະບົດ. ທ່ານຄູໃຫຍ່ເວົ້າວ່າ ຂອບໃຈຫຼາຍໆ ທີ່ເອົາປຶ້ມອ່ານທັງໝົດມາໃຫ້ພວກເຮົາດ້ວຍຕົນເອງ. ແຕ່ຄວາມຈິງແລ້ວ ເຮົາຕ້ອງການຫ້ອງນ້ຳຫຼາຍກວ່າ. ອົງການຊາລີໄດ້ສ້າງຫ້ອງນ້ຳໃຫ້ໂຮງຮຽນໃນເຂດຊົນນະບົດແຫ່ງນີ້. ໂຄງຮ່າງພື້ນຖານຂອງອາຄານນີ້ແມ່ນອີງໃສ່ການຊຸກຍູ້ສົ່ງເສີມເລື່ອງສຸຂາພິບານສຶກສາ. ໃນວິຊານີ້ແມ່ນສອນໃຫ້ຮູ້ວ່າການໄປຖ່າຍເທໃນໝູ່ບ້ານໃນແຕ່ລະມື້ມີໜ້ອຍຫຼາຍປານໃດ. ໃນໂຮງຮຽນນ້ອຍໆແຫ່ງນີ້ຈະມີຢູ່ປະມານ 20 ກິໂລແຕ່ລະມື້. ມີຄົນຖາມຂ້ອຍເລື້ອຍໆວ່າ ເປັນຫຍັງເຮົາຈຶ່ງຕ້ອງມີຫ້ອງນ້ຳ? ເຈົ້າເຮັດວຽກຢູ່ລາວ, ມີປ່າ, ມີພຸ່ມໄມ້ຢູ່ອ້ອມຂ້າງ, ມັນຊິຜິດແປກຫຍັງ ຖ້າຄົນບໍ່ຢາກໃຊ້ຫ້ອງນ້ຳ, ພາກັນໄປທຳທຸລະສ່ວນໂຕຢູ່ກາງແຈ້ງໂລດ. ບັນຫາກໍມີຢູ່ວ່າ ຊາວບ້ານໃນໝູ່ບ້ານ ຖ້າຫາກມີ 1000 ຄົນແລ້ວ, 1000 ຄົນນັ້ນຕ້ອງໄດ້ໄປຖ່າຍຢູ່ບ່ອນໃດບ່ອນໜຶ່ງ. ແນ່ນອນວ່າຊາວບ້ານຄືຊິບໍ່ຍ່າງໄປ 3 ກິໂລແມັດແລ້ວຈຶ່ງຖ່າຍດອກ. ໃນໂຮງຮຽນ ນັກຮຽນກໍມີຫຼາຍ, ມັນເປັນໄປບໍ່ໄດ້ທີ່ນັກຮຽນຕ້ອງຍ່າງເປັນຫຼັກກິໂລເພື່ອໄປຖ່າຍ. ພວກເຂົາກໍຕ້ອງຖ່າຍຢູ່ອ້ອມຂ້າງໂຮງຮຽນ ຫຼື ທົ່ງຂ້າງໂຮງຮຽນ. ດັ່ງນັ້ນກໍໝາຍຄວາມວ່າ ໃນມື້ໜຶ່ງກໍຕ້ອງມີອາຈົມຈຳນວນບໍ່ໜ້ອຍຢູ່ຕາມແວດລ້ອມຂອງໂຮງຮຽນ. Amount of excreta in the school environment. ການຖ່າຍເທໃນກາງແຈ້ງສ້າງຄວາມກັງວົນ ແລະ ເປັນບັນຫາທີ່ໜັກໜ່ວງໃຫ້ຊຸມຊົນ, ຍ້ອນວ່າມັນຈະພາໃຫ້ເກີດພະຍາດຖອກທ້ອງ, ອະຫິວາ. ກ່ອນອັນບໍ່ມີຫ້ອງນ້ຳຫັ້ນນະ, ຜົນຮ້າຍຂອງຂີ້ນີ້ນະ, ໜຶ່ງມາເນາະ, ເຂົາເຈົ້າກິນນ້ຳເປື້ອນ, ບໍ່ຖືກສຸຂະອະນາໄມ. ຍ້ອນວ່າເຂົາເຈົ້າຖ່າຍສາສາແລ້ວ ເວລາຝົນຕົກມັນຈະໄຫຼລົງສູ່ແມ່ນ້ຳເນາະ. ແລ້ວສອງມາ ເດັກນ້ອຍ ໂດຍສະເພາະແມ່ນເດັກນ້ອຍຫໍພັກ ເຂົາເຈົ້າມັກຈະໄປເກັບຫ້ວຍ, ມັກເກັບຫອຍ ແລ້ວກະສິ່ງຕ່າງໆທີ່ພໍກິນໄດ້ຢູ່ຕາມແຄມຫ້ວຍຫັ້ນເນາະ. ໃນເມື່ອຝົນຕົກຊຶມເອົາຂີ້ຫັ້ນລົງໄປຫາຜັກ ຫາໝາກໄມ້ ແລະກະເປັນບ່ອນຕ່າງໆ ຫຼືວ່ານັບແຕ່ຫອຍປູປາທີ່ຂຶ້ນເມືອເນາະ. ເຂົາເຈົ້າມາກິນ ເຂົາເຈົ້າກະເປັນພະຍາດຄືກັນ ເພາະວ່າສິ່ງເຫຼົ່ານັ້ນກະປົນເປື້ອນໄປດ້ວຍຂີ້ ດ້ວຍອາຈົມ. ການໃຊ້ຄຳວ່າຂີ້ໃນພາສາລາວແມ່ນເລື່ອງໜ້າອາຍ ຕາມທີ່ສາລີເວົ້າສູ່ຟັງ. We use the word with the kids, ຂີ້ in ຄັນເຮົາໃຊ້ຄຳວ່າຂີ້ຢູ່ລາວ ພວກເຂົາພາກັນຕື່ນໂລດ, ແມ່ນກະທັ່ງເວລາພວກເຂົານອນທັງຫຼັບທັງຝັນ, ບາດໄດ້ຍິນຄຳນີ້ກໍພາກັນຕື່ນປັບໂລດ ແລະ ຮູ້ວ່າເຮົາເວົ້າຫຍັງ. ຫາກເຮົາເວົ້າວ່າຄວາມເປື້ອນເປິ ຫຼື ເວົ້າວ່າການຖ່າຍເທ, ມັນກໍຍັງເປັນຄຳເວົ້າທີ່ວ່າກົມກືນປິດບັງໄວ້. ບາດເຮົາເວົ້າໄປຂີ້, ໝົດສູ່ຄົນຮູ້ໂລດ ແລະ ກໍຄິດວ່າບໍ່ດີໂລດ. Already I have got this slight feeling of disgust. ທຳອິດເນາະ ອັນໄປຝຶກມາແລ້ວກໍມາເຜີຍແຜ່ຫັ້ນນະເນາະ ແລ້ວເຂົາເຈົ້າບາງຄົນຫັ້ນກໍເຮັດແບບໜ້າບິດໜ້າບຽດຫັ້ນເນາະ ແບບເປັນຕາຂີ້ດຽດ ແລ້ວກໍຫົວແບບໜ້າອາຍເນາະ ເວົ້າເລື່ອງຂີ້ນະ. ແລ້ວເມື່ອໄດ້ໄປຝຶກມາໄດ້ເປັນອາທິດສອງອາທິດ ແລ້ວກໍເຂົາເຈົ້າກໍບໍ່ມີຄວາມອາຍຂຶ້ນເນາະ ເວົ້າເລື່ອງຂີ້. ຫົວໃຈຂອງການພັດທະນາຄັ້ງນີ້ເປັນທີ່ຮູ້ກັນດີວ່າ ການລ້າງຊ່ວຍ ມີຄວາມໝາຍວ່າ ນ້ຳ, ການບຳບັດ ແລະ ຫຼັກສຸຂາພິບານ. ແນວໃດກໍຕາມ, ນ້ຳ ແລະ ນ້ຳສ້າງ ແມ່ນສິ່ງທີ່ສຳຄັນໃນປະເທດທີ່ພັດທະນາ ແລະ ຄວບຄູ່ໄປກັບຫຼັກການບຳບັດນ້ຳ ແລະ ຫຼັກສຸຂາພິບານ. Sanitation already is the poor relation of water. ຄວາມເປື້ອນເປິກັບນ້ຳເປັນສິ່ງທີ່ຄວນຢູ່ຫ່າງກັນຢູ່ແລ້ວ. ນ້ຳ, ຂຸດນ້ຳສ້າງ, ຂຸດລົງໄປເທົ່າໃດ, ແຮ່ງຮູ້ສຶກດີຂຶ້ນ. ຄວາມເປື້ອນເປິບໍ່ແມ່ນສິ່ງທີ່ສວຍງາມ. ໃນເມື່ອເຮົາຕ້ອງໄດ້ກຳກັບນ້ຳ, ຂອງຖ່າຍເທມັນກໍບໍ່ແມ່ນເລື່ອງທີ່ໜ້າຍິນດີຄືກັບເລື່ອງນ້ຳ. ການສົ່ງເສີມດ້ານສຸຂາພິບານໄດ້ກາຍເປັນເລື່ອງອັນດັບທີສາມມາຕະຫຼອດ. ມາດຽວນີ້ ການສົ່ງເສີມເລື່ອງສຸຂາພິບານຕ້ອງມາກ່ອນອື່ນໝົດ. For a long time, hygiene promotion is now becoming much more prevalent. ຜັກກໍມີຂີ້ແມ່ນບໍ່? ສັດກໍມີຂີ້, ຕີນກໍມີຂີ້. ໃນໂຮງຮຽນນ້ອຍໆແຫ່ງໜຶ່ງ ທາງນອກເຂດເມືອງຫຼວງພະບາງ, ແສງດາວ ແລະ ຄະນະລະຄອນ ມີວິທີແບບພິເສດທີ່ສິດສອນເດັກນ້ອຍນັກຮຽນເລື່ອງສຸຂາພິບານ. ມີຜົນທີ່ຕາມມາຫັ້ນນະ. ອັນນີ້ກໍເປັນເລື່ອງທີ່ວ່າສ້າງຄວາມແບບ ເຂົາເອີ້ນວ່າຫຍັງ ສ້າງຄວາມຕື່ນເຕັ້ນ ແບບເຊີໄພໃຫ້ກັບເດັກນ້ອຍວ່າ ອຸ້ຍ ແມ່ນຂີ້ແທ້ ແມ່ນຂີ້ປອມ ຈັ່ງຊີ້ເນາະ. ໂອ້ຍ ລູກຫຼານເອີຍ ຢູ່ດີມີແຮງໝົດທຸກຜູ້ທຸກຄົນເດີ. ຂ້ອຍພາກພູມໃຈຫຼາຍ ຂ້ອຍກໍມ່ວນ ແລ້ວກໍຂ້ອຍກໍສະໜຸກກັບວຽກນີ້ເນາະ. ບໍ່ໄດ້ໃສ່ໃຈວ່າມັນບໍ່ມີ ບໍ່ເປັນຫຍັງດອກ ແບບບໍ່ເປັນຫຍັງ ແຕ່ວ່າຫຼັງຈາກເຮົາຮຽນແລ້ວ ໂອ້ ແບບສຳຄັນໄດ໋ ເພາະວ່າວຽກນີ້ເປັນວຽກທີ່ວ່າ ມັນເວົ້າເລື່ອງສຸຂະພາບເນາະ ຄັນຖ້າວ່າສຸຂະພາບດີແລ້ວ ເຮັດຫຍັງມັນກໍຕ້ອງໄດ້ຫັ້ນນະ. ການຮຽນຮູ້ຂໍ້ມູນເລັກໆນ້ອຍໆ ອາດສາມາດຊ່ອຍຊີວິດເຮົາໄດ້. ແທ້ຈິງແລ້ວ ສິ່ງທີ່ຮຽນຮູ້ກໍຄື ພຽງແຕ່ລ້າງມືເທົ່ານັ້ນ ທີ່ເຮັດໃຫ້ເຮົາເຫັນວ່າເປັນສິ່ງທີ່ສຳຄັນທີ່ສຸດ. Hand washing with soap is the most cost ລ້າງມືດ້ວຍສະບູແມ່ນຖືກຕ້ອງທີ່ສຸດ ແລະ ຖືກກ່ອນໄປຊື້ຢາແກ້ຖອກທ້ອງມາກິນ. ມັນສາມາດຫຼຸດຜ່ອນພະຍາດທ້ອງຂີ້ຮາກໄດ້ເຖິງ 47% ຖ້າເດັກນ້ອຍລ້າງມືຫຼັງຈາກໄປຫ້ອງນ້ຳ. ຖ້າເດັກນ້ອຍລ້າງມືດ້ວຍສະບູກ່ອນກິນເຂົ້າ, ເຮົາເຫັນຄວາມສຳເລັດໄປແລ້ວເຄິ່ງໜຶ່ງ. ນອກເໜືອໄປຈາກເລື່ອງສຸຂາພິບານແລ້ວ, ສຳລັບແມ່ຍິງ ແລະ ເດັກນ້ອຍຜູ້ຍິງ, ຫ້ອງນ້ຳຈະຕ້ອງມີໄວ້ໃຫ້ເພື່ອຄວາມເປັນສ່ວນຕົວ ແລະ ຄວາມປອດໄພ. ຫ້ອງນ້ຳສຳຄັນຕໍ່ແມ່ຍິງ ຍ້ອນແມ່ຍິງເປັນ ເວລາເປັນປະຈຳເດືອນ ເຂົາເຈົ້າມັກຈະເຂົ້າຫ້ອງນ້ຳເນາະ ແບບວ່າແມ່ຍິງເປັນເພດຂີ້ອາຍ ເຂົ້າຫ້ອງນ້ຳເວລາຕອນກາງຄືນ ແມ່ຍິງກະມັກຢ້ານ. ດັ່ງນັ້ນ ຫ້ອງນ້ຳຈຶ່ງສຳຄັນສຳລັບແມ່ຍິງ. Shit is one taboo. ຂີ້ກໍເປັນເລື່ອງໜຶ່ງ, ເປັນປະຈຳເດືອນກໍອີກເລື່ອງໜຶ່ງ. ເດັກນ້ອຍແມ່ຍິງຢູ່ລາວ ຢູ່ຕາມໂຮງຮຽນເຂດຊົນນະບົດ ແມ່ນລຳບາກທີ່ສຸດ. ຍາມເປັນປະຈຳເດືອນ ເຂົາເຈົ້າຕ້ອງເຂົ້າໄປໃນປ່າ, ຕ້ອງຫາແນວກັນບັງ, ຕ້ອງມີຜ້າເຊັດ, ຮວມທັງເລື່ອງໜ້າອັບອາຍ, ເລື່ອງຄວາມເປັນສ່ວນຕົວ ແລະ ບໍ່ມີຮອດບ່ອນຊິໄປລ້າງໄປຊ່ວຍຢູ່ໃສ. ເຖິງແມ່ນວ່າຈະມີຫຼາຍອົງການຈັດຕັ້ງ ແລະ ອົງການທີ່ບໍ່ສັງກັດລັດຖະບານ ໄດ້ປະຕິບັດງານໃນທົ່ວປະເທດລາວແລ້ວ, ແຕ່ກໍຍັງມີເຖິງ 3 ລ້ານຄົນທີ່ຂາດຫຼັກສຸຂາພິບານ ຫຼື ສະຖານທີ່ສຸຂະອະນາໄມ, ຊຶ່ງຈະເຫັນໄດ້ໃນປະເທດທີ່ກຳລັງພັດທະນາ. ໃນເມືອງລາວ, ໂທລະສັບມືຖືມີຫຼາຍກວ່າຫ້ອງນ້ຳ. ໃນຫຼາຍປະເທດ, ການຂາດແຄນຫ້ອງນ້ຳ, ບໍ່ມີຫ້ອງນ້ຳພຽງພໍ, ມັນເປັນເລື່ອງທີ່ບໍ່ຈົບບໍ່ສິ້ນ. ຜູ້ຄົນສາມາດຊອກໃຊ້ໂທລະສັບມືຖືໄດ້ໄວກວ່າຊອກຫາຫ້ອງນ້ຳ. ໂທລະສັບມືຖືລາຄາກໍຖືກ, ຊອກຊື້ໄດ້ງ່າຍ. ມີໂທລະສັບໃນມື, ເບິ່ງກໍໂກ້ເກດີ, ແຕ່ເບິ່ງບໍ່ໂກ້ເກ, ຫາກບໍ່ມີຫ້ອງນ້ຳ. ທຸກໆຄັ້ງທີ່ຍົກເລື່ອງສຸຂະພາບອະນາໄມຂຶ້ນມາສົນທະນາ, ບໍ່ມີໃຜສົນໃຈ, ບໍ່ມີໃຜຍົກມືສະໜັບສະໜູນ. ເລື່ອງນີ້ລັດຖະບານເອງກໍຖືເປັນເລື່ອງມາທີຫຼັງ. ຂ້ອຍຢາກໃຫ້ຄົນສົນທະນາກັນເລື່ອງຫ້ອງນ້ຳ. ຂ້ອຍຢາກໃຫ້ທຸກຄົນຮູ້ວ່າ ມີຫ້ອງນ້ຳເປັນສິ່ງທີ່ສຳຄັນທີ່ສຸດ. ສິ່ງທີ່ເຕືອນໃຫ້ເຫັນເຖິງຄວາມສຳຄັນຂອງຫຼັກສຸຂາພິບານ, ການລ້າງສ່ວຍ, ຜູ້ຄົນລົງລອຍຫຼິ້ນ, ຕຶກເບັດ, ຫາປາ ແລະ ໄປຖ່າຍເທ ກໍແມ່ນສາຍນ້ຳສາຍດຽວກັນນີ້ລະ. ຖ່າຍສະຊາຍ ເມື່ອມີຫ້ອງນ້ຳແລ້ວມາຊົມໃຊ້ຫ້ອງນ້ຳ ຖືວ່າດີ ແລະ ມີຄວາມພາກພູມໃຈໃນການມີຫ້ອງນ້ຳ.